ສ່ຽວແທນທີ່ຊິຢືນທາງຂ້າງ ຊິຈັບກະແຈຈັບນັອດໃຫ້ ມັນກໍແນມເບິ່ງຊື່ໆ ຮັບງານໄດ້ເບິດ ກາງຄືນກາງເວັນ ສຸກເສີນບ່ອນໃດກໍໄປໄດ້. ຕ້ອງຮອງໃສ່ບໍ່? ບໍ່ ຕ້ອງລ້າງ ລ້າງ ມັນຄ້າງນີ້. ວິທີລ້າງ ຊ່າງນີ້ລ້າງແບບໃໝ່ເນາະ. ຕ້ອງໃສ່ສູດນີ້. ໂອ້ຍ ຕິ້ງ ເອົາດ່ວນເລີຍບາດນີ້. ໂອ້ ອອກແລ້ວບໍ່? ເຄື່ອງຫຼິ້ນເລີຍບາດ ຈຳຫຼິ້ນເລີຍບາດ ບອງນີ້. ໄດ້ອອກແລ້ວເດ້ຫັ້ນ ອອກແລ້ວທາງນັ້ນ. ບໍ່ຫຼັບບໍ່ນອນ ຊ່າງເພິ່ນວ່າເຮັດໃຫ້ມັນເສັດບາດດຽວຄືນນີ້. ໂອ້ ຖອຍຫຼັງ ຖອຍຫຼັງບາດນີ້ ເອົາເດ້ ສ້ອມລົດກາງຄືນແລ້ວບາດນີ້. ໂອ້ ຊ່າງຂະໜາດນີ້ ບໍ່ຫຼັບບໍ່ນອນບໍ່? ໂອ້ ໂທ້ ຊິເຂົ້າໃນແລ້ວບາດນີ້. ໂອ້ ປາດໂທ້ ໄປຈັ່ງໃດມາຈັ່ງໃດ ຫຼົງທາງອີກບໍ່? ປາ ໂອເຄແລ້ວບໍ່ລູກພີ່? ຍັງໜ້ອຍໜຶ່ງ. ໂອ້ ຊ່າງສະໝັກຫຼິ້ນເດີພີ່ນ້ອງເດີ. ບໍ່ຫຼັບບໍ່ນອນນະຄືນນີ້ ໃຊ້ເວລາວ່າງ. ເອົາຄັກແນ່ເດ້ ເຮັດຄືຄົນບໍ່ມີວຽກເນາະ. ເອົາມັນຄັກແນ່ເດ້ ເວລາວ່າງ ກາງເວັນໄປວຽກຕ່າງ. ບໍ່ໃຫ້ນຳເທື່ອທີສາມໄດ້ບາດນີ້ ເຮັດໃຫ້ມັນແລ້ວບາດດຽວເລີຍນະ. ງານບາດດຽວ ແມ່ນບໍ່? ຈະເວົ້າແຫຼະ ນີ້ແຫຼະໄງຣັງ ຊ່າງນີ້ກາງຄືນກໍໄດ້ ກາງເວັນກໍໄດ້ເນາະ ສະບາຍ ຂໍແຕ່ວ່າງວຽກ. ຂ້ອຍຄິດວ່າຈະຊິເອົາເມືອໜ້າເລີຍ ທົດລອງ. ບິດຖົງຟາງຈະຈະຊ້ຳປານນີ້ເດ້. ຖົງຢາງແບບຖົງໂລດອກເຈ້ ຂອງຢູ່ຂອງກິນ ສອງໄມ້ ກັບຈູບເອັດສັງໄປຢູ່ຫັ້ນນີ້. ໂອ້ ຄືນນີ້ເບິດຄືນແລ້ວ ເບິ່ງຄັກນີ້. ແມ່ນແຫຼະ. ໃສ່ຕົວໃໝ່ຕົວເກົ່າບໍ່? ບໍ່ມີຖົງໂລ ຖົງແນວອື່ນກໍໄດ້ຄືກັນ ຂໍແຕ່ບໍ່ຮົ່ວ. ກັບໃສ່ລົດມາພ້ອມ ໃສ່ລົດຈັກຫັ້ນ ພໍໄດ້ຂຽນ. ຕົວໃດໃສ່ຕົວໃໝ່ບໍ່ຫັ້ນ? ຕົວເກົ່ານີ້ແຫຼະ. ຕົວເກົ່ານີ້ບໍ່ ຢູ່ໃນນີ້? ໂອ້ ຕົວເກົ່າ. ເລື່ອງເກຍລໍ້ນີ້ມັນໄດ້ໂສ້ ມັນຫຼາຍບັນຫານະ. ມັນບໍ່ຄືເກຍໂຕນເນາະ. ເກຍໂຕນໃສ່ພານເຄັ່ງໄປໄດ້ ຕົວນີ້ມັນຕ່າງ. ນີ້ຄັນໄດ້ສ້ອມນີ້ກໍເສຍເງິນຫຼາຍ. ມັນແດງ ເປັບຊີ. ຢາກກິນຫຼິ້ນເອົາ ຢາກເມົາຫຼິ້ນເອງ. ສ່ຽວແທນທີ່ຊິຢືນທາງຂ້າງ ຊິຈັບກະແຈຈັບນັອດໃຫ້ ມັນກໍແນມເບິ່ງຊື່ໆ. ເອົາແນວຫົວໜ້ານີ້ ຫົວໜ້າ ໂອ້ ຫົວໜ້າ ຢູ່ນີ້ໃກ້ແຂນສອກເລີຍນະ ຈຳເລີຍ ໂອ້ ແທນທີ່ພຸ້ນເນາະ ນາແຊງເນາະ ເຝົ້າຄ້າຍພຸ້ນ. ເນຕີກໍລະມັນຫຼິ້ນເທວຣັບນີ້ ກັບອີເຕົ້າບໍ່ຊັ້ນ ອາເຕຕັນແລະກັບຕັນ ເບຣກຢາກຕິດກໍເສຍເດ້ ເບຣກຕິດໂທ ອາຕາຊັນທູນະ ຄືອີໂຕອາເຕ ງານເຕໄປທຸກຄຸຍລະ ໄປກໍສັ່ງໄປສ້າງແປງລົດ ສ້າງຊື່ໆດອກ ສ້າງສະໝັກຫຼິ້ນ. 20 ບາດ. ບໍ່ ຄັນໄປນຳສ່ຽວຈຸດຸ ຈະຊິເປັນຢູ່ດອກ. ຜູ້ຊ່ວຍບໍ່? ໂອ້ຍ ຄັນຢາກຊ່ວຍກໍຈັບນຳເລີຍ. ຄືຈັ່ງຊີ້ນີ້ແຫຼະ ກໍຊ່ວຍຈັບກະຈອກກະແຈນີ້ ເຈົ້າຢືນເບິ່ງຊື່ໆ ມັນຊິເປັນບໍ່? ກໍບໍ່ໄດ້ຊ່ວຍຄືເກົ່າ. ໄດ້ຈັບກອງຄືໝູ່ຍັງພໍວ່າ ເນາະ. ແລ້ວກໍກຳລັງວ່າຊິເຂົ້ານອນແລ້ວນະ ໄດ້ຍິນສຽງລົດໄຖ ນອນບໍ່ຫຼັບ. ນອນບໍ່ຫຼັບ. ຊ່າງທິດມັນບໍ່ທຳມະດາເດ້ ກາງຄືນກາງເວັນກໍໄດ້ໝົດ ເວລາວ່າງເນາະ. ສ່ຳໜ່ວຍກູ້ໄພເນາະ. ເວລາວ່າງເດ້ ກາງເວັນໄປທາງໃໝ່. ບໍ່ມີໜ່ວຍງານເອີ້ນ ກາງຄືນໄປຫາຫຍັງຕອກ. ຊ່າງນີ້ເພິ່ນຍິນເອົາ ຍິນເອົາເດ້ບັດນີ້. ໂອ້ ອັນນີ້ບໍ່ຜູ້ຊ່ອຍ. ໂອ້ ຈະເວົ້າດອກລະບົບມັນ. ໂອ້ຍ ແຕ່ທຳໃຫຍ່ປາດໆດີ ແມ່ນແລ້ວນະ. ຈ່າຍຕໍ່ມື ຕໍ່ມື ມັນຍາກເນາະ ຍາກ ຄັນໃດມັນເພ ເພຫຼາຍບ່ອນໂລດ. ເຫັນບໍ່ແສງ? ນີ້ຜູ້ຊ່ອຍ ດຽວນີ້ຈຳເຍດດອກ. ໂອ້ຍ ມັນກະບໍ່ຂະໜາດນັ້ນ ຄັນຈະເປີດໄຟແຮງມັນກະບໍ່ທົນປານນັ້ນ ກະສ່ຳກອງເຮົາຄືກັນ ຂະໜາດກອງກໍຍັງໃຊ້ຊົ່ວໂມງດຽວນະ ກອງ ອັນນີ້ໃຊ້ໄຟແດ່ ມັນກະບໍ່ປານໃດ. ນີ້ແຫຼະ ຜູ້ນີ້ແຫຼະທີ່ຊ່າງສ້ອມລົດເຮົາຊ່ວງນັ້ນ ພີ່ນ້ອງເອີຍ ໃນຊ່ວງໜ້າຝົນ ຕອນທີ່ບໍ່ເງິນເລີ່ມຊິເຂົ້າລະດູການເຂົ້ານາປີ ຕອນປີແລ້ວນີ້ ຄັນວ່າເພອີກປີນີ້ກໍຊິນຳເພິ່ນຄືເກົ່າ ເພາະວ່າກາງຄືນກໍໄດ້ ກາງເວັນກໍໄດ້. ຮັບງານຟຣີ ຮັບງານໄດ້ເບິດ ກາງຄືນກາງເວັນ ສຸກເສີນບ່ອນໃດກໍໄປໄດ້. ຄັນບໍ່ມີລົດນີ້ຄືຊິບໍ່ໄດ້ໄປເນາະ. ບໍ່ມີລົດ ບໍ່ມີລົດຍ່າງເອົາ ມັນໄກເດ້ ຢູ່ຄົນລະເມືອງນີ້ຕາຍເດ້. ຄັນແນ່ສ່ຽວມີລົດເນາະ ໄປເອີ້ນສ່ຽວກໍໄດ້. ເອົາເຄື່ອງບິນເດ້. ເຄື່ອງບິນສ່ຽວກໍຈອດປະໄວ້ເຮືອນຢູ່. ສັ່ງມາແຕ່ສີ່ ຍັງບໍ່ທັນຮອດ. ຄືວ່າຖອດອອກແລ້ວລູກພີ່ບັດນີ້. ທີແລກເຮົາແນມເບິ່ງເດີ ເບິ່ງໂຕໃດວ່າເພິ່ນມ້າງໂຕໃດ ມັນເພໂຕໃດ. ບັດເທື່ອໜ້າຈະຊິແປງລົດຫັ້ນ ຜູ້ຊ່ອຍດອກ. ເຈົ້າພາບ ບໍ່ແມ່ນໝູ່ຊ່ອຍແລ້ວ. ເອ້ ຜູ້ຊ່ອຍນັ່ງຢູ່ນີ້ ເຈົ້າພາບ ເຈົ້າພາບກະ ຕອນແລກເຂົາຂັບບໍ່ເປັນໃນລົດອັນນີ້ນີ້ ເຂົາເຂົ້າເລກບໍ່ຈັກນີ້ ຕອນຄັ້ງແລກແລ້ວຂ້ອຍຂັບຢູ່ວິຊາຊີບນີ້ ຂັບເລກ 1 ບໍ່ກ້າຂັບໄວ ຄັ້ງແລກບໍ່ເຄີຍຂັບເກຍລໍ້ຊີ້. ຫຼັງໆມາແລ້ວກະຂັບລົດພໍ່ໃຫຍ່ອັນນີ້ແຫຼະ ເທື່ອໜຶ່ງ ເທື່ອທີສອງ ໄປປ່າ. ແຕ່ເຄື່ອງບິນ. ຢາກກິນຫຼິ້ນເອົາ ຢາກເມົາຫຼິ້ນເອງ ເພິ່ນວ່າ. ຍິນມາຖາແມ່ ທາງຊ່າງເພິ່ນວ່າ. ຍິນມາຖາແມ່. ຍິນມາ ຍິນມາ. ຍິນບໍ່ໄດ້ ມີແຕ່ກ່າຍ ກ່າຍ ບໍ່ມີກຳລັງໃຈເຮັດວຽກແລ້ວນີ້. ເອົາແລ້ວ ຕາຍແລ້ວ ໄທລຳເຕົ້າມາມັດເນຕະເວດນີ້ ໄອ້ລັກສ້າງ ຕົວນີ້ແຫຼະບັນຫາ ອີໂງ່ຍ ອີໂງ່ຍ. ໂອ້ຍ ໂອ້ຍ ບໍ່ໃຫ້ເຫັນດອກ ບໍ່ໃຫ້ເຫັນດອກ. ເຫັນບ່ອນໃໝ່ ຕ້ອງຮ້ອງໃສ່ບໍ່? ບໍ່ ຕ້ອງລ້າງ ລ້າງ ມັນຄ ຄ້າງເດ້ ສາຍມັນຄ້າງ. ໂອ້ ລະບົບມັນເນາະ ຈຽກຕີຈຽກ. ອັນນີ້ ໂອ້ ເຕົາແລ້ວ ສາຍ ເຕົາແລ້ວ. ສາຍມັນຄ້າງ ມັນມີນ້ຳເຂົ້າ ມັນເປັນ ປະງາມຕີເຂົ້າ ມັນເຂົ້າໝ້ຽງເນາະ. ແນວໄງ ສະໜິມ ປັບບຣິບຣິຕັກປຣວດເລີຍ. ແມ່ນແລ້ວ ໄດ້ລົດລຸຍນ້ຳຄູ່ປີ ຄູ່ປີ ຄູ່ປີ ປະງາມຕີ ສະໜິມມັນເຂົ້າແລ້ວ. ປະງາມຕີນີ້ແນວໄດ້ຈັບນີ້. ແມ່ນໆ ອັນນີ້ມັນກະເພກັນແລ້ວ ມັນບໍ່ຄືຫົວໂບເລເຮົາຫັ້ນນະ ເກຍໂຕນເຮົາ. ອັນນີ້ຄືກັນນີ້ ແຫວນອີ່ຫຍັງນີ້ ຄັນມັນສະໜິມກິນນີ້ ມັນຫັກເອງກະມີ. ໂພດ ຈັບຜູ້ສອນ ປາດ ຈັບແຂນເສື້ອເດ້ຫັ້ນ ເສື້ອໂສ້. ຜູ້ ວິທີລ້າງ ຊ່າງນີ້ລ້າງແບບໃໝ່ເນາະ. ຕ້ອງໃສ່ສູດນີ້. ໂອ້ຍ ມັນຕ້ອງສູດນີ້ ປາດ ແດງຈຶ່ງຄຶງ. ບໍ່ຫຼາຍດອກ ຄືໝົດສອງຫູ. ໂອ້ ສົ່ງນ້ຳເກືອ. ບັດນີ້ຊິສູບຢາຈູດເດີພີ່ນ້ອງ. ເອົາໄດ໋ ເອົາໄດ໋ ເອົາຄັກໆເລີຍ. ມັນຄືຈະໄກຫູຈຳນີ້. ຢ່າຊິຫຼົບມັນ. ບໍ່ຫຼົບກໍເຈັບໂຕຕິ. ດີວ່ານີ້ບໍ່? ເອົາ ລອງເບິ່ງ. ເອົາ ເປັນຈັ່ງໃດ? ລອງ ລອງ. ບໍ່ຫຼັບບໍ່ນອນ ຊ່າງເພິ່ນວ່າ ເຮັດໃຫ້ມັນເສັດບາດດຽວຄືນນີ້ ມື້ອື່ນໄປວຽກໃໝ່. ນີ້ໄດ້ເອີ້ນໃສ່ເທື່ອທີສອງແຫຼະ ມາຊຸດກ່ອນຍັງບໍ່ແລ້ວ. ຄັນຝົນຕົກເຮົາກໍໄປຄືນນີ້ເສຍ. ບ້ານເຮົາກໍຍອມແລ້ວ ຈັກຊິຫາແນວໃດ. ໃຫ້ເບິ່ງຂອງພຸ້ນນະ ວັນທີ 29 ນີ້ ພາຍຸບຶດອະ 29 30 29. ເອົາ ດຽວນີ້ມັນບໍ່ຄືເກົ່າເດ້ ຄັນມີພາຍຸມັນຈັ່ງມີຝົນ ດຽວນີ້ບໍ່ມີພາຍຸບໍ່ມີຝົນ. ໄດ້ເທົ່າໃດ? ໂອ້ ເອຕິ ຊ່າງເປັນຊ່າງເກີດໄດ້. ກໍເອເບິ່ມປະໄງຕິ. ເກຣຕັງເນເຊີດອກຕິ. ປາເຕບະແນມກະລະລີບເຮັດດອກ. ເອີຍ ມື້ເຍັນຊ່ວງປີໃໝ່ນີ້ ເຕສຳງາຍ ເຕນິກລຳເກົາຫຼີບະແນມກະລະລີບ. ກໍວ່າແຫຼະ ກໍວ່າແລ້ວນີ້ ຕັ້ງຊື່ເພິ່ນຫັ້ນ ເທບສາຍຟ້າ ມັນກໍຖືກແລ້ວເດ້. ໝໍນີ້ນີ້ຕັ້ງມາອີ່ຫຍັງລະ ເທບ ຕອນນັ້ນເຫັນວ່າເທບສາຍຟ້າຢູ່ໝໍນີ້ ພັດສາຍຟ້າຟາດເທີກ່ອນ ຄືຢູ່ເທີ. ໃຜຊິກ້າ ຂ້ອຍວ່າມັນຖືກສາຍຟ້າຟາດຊື່ໆ. ເຕ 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 ກວນຕະຮັກແມ່ກວນຊິລຸເມ ເຕ ປະເມ ເຕ ກວນເມ ເຕ ຕາບືມີຮູບ ເຕ ຊ່ວງເອ ຕັນ ເຕ ຈະບຶກລຸນນະ ເຕ ຈະເດີມເອ ຕູດູເຊັດ ເຕ ເຕ ກະບະບັດ ເຕ ເອ ເຕນ ຈອກ ຈອກໄງດີ ມີ ຕິເບີໂຫ ເອ ນີ້ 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 ໂອ້ ຫົວໜ້າເຕເລີຍ ເຈ ກອງແນ່ເລີຍ. ຄືຂ້ອຍເຫັນຂ້ອຍລົງຄລິບຫັ້ນ ເຂົາວ່າໃຫ້ອັນນັ້ນໃສ່ອີ່ຫຍັງລະ ຊາຍລົງດິນຫັ້ນແນວໃດ ອ້າຍທິດ ຊາຍດິນ ຊາຍດິນ ແບບວ່າໃຫ້ມັນຜ່າ ແລ້ວຜ່າລົງດິນ ເຫັນເຂົາຄອມເມັນບອກໃສ່ ປົກກະຕິອັນນັ້ນເຂົາຕ້ອງໃສ່ຊາຍລໍຟ້າບໍ? ຊາຍດິນ ມັນມີຊາຍດິນແລ້ວມັນລົງດິນໝົດ ມັນບໍ່ກະທົບກະເທືອນກັບວັດຖຸສິ່ງຂອງເຮົາ. ຄັນວ່າເຮົາຢູ່ດິນນີ້ມັນຊິບໍ່ເບິດ ເພາະວ່າຜ້ານີ້ມັນບໍ່ຖືກກະແສມັນກະໄປນະ ຄັນວ່າເຮົາບໍ່ມີແນວ ຫຼືວ່າມັນຖືກກະແສກະຢ່າ ຄັນວ່າເຮົາມີຊາຍລົງດິນນີ້ມັນບໍ່ເປັນຫຍັງ. ເຂົາວ່າຊາຍ ດິນມັນດູດໝົດ. ຂ້ອຍເຫັນແຕ່ FC ຂ້ອຍຄອມເມັນຫຼາຍຂະໜາດ ເພາະວ່າຄລິບເພິ່ນນະແຕກຫຼັກແສນນະ. ເຂົາຄອມເມັນວ່າໃຫ້ຕັ້ງສາຍດິນໃສ່ກັບອັນໂຊລາເຊວເພິ່ນ ເພາະວ່າມີສ່ວນໄດ້ຜ່າກັບໂຊລາເຊວ ຫາກຂອບມັນຫັ້ນແດ່. ບໍ່ວ່າເບຣກດອກເລີຍ. ບໍ່ຟ້າວເບຣກ ເອົາໃຫ້ມັນຕິດໂຕນີ້ໄປກ່ອນວ່າຊັ້ນ. ຢູ່ນີ້ກໍໄດ້ໃສ່ນ້ຳມັນເຄື່ອງເລີຍເນາະ. ເອີ ເຫັນເຮົາໄປຊ່ວງນັ້ນນະ ມັນອອກບໍ່ນີ້ ແກະນີ້ກະເຈດິ. ຮະ? ລົດເມມັນໃຫຍ່ຕາ. ອໍ ມັນຫຼາຍລຸ້ນ. ໄດ້ ແຕ່ລະລຸ້ນມັນບໍ່ຄືກັນ. ວ່າ ເກືອບເຫຼືອປິ່ນປະຕູ. ອ້າວ ເອີ ປິ່ນທີ່ໃສ່ຄານບີບວາວຜູ້ໜຶ່ງກໍຍັງໄດ້ ບໍ່ຫາເກ. ບໍ່ ຍາກອີສັງ ດຶງແບບຈັກກະໂນຍັງ. ເອີ ແຮງເວົ້າແຮງໄດ້ນະ. ບໍ່ຄຸຍບໍ່ຄວາມໄດ້ແທ້. ຂ້ອຍເຫັນເຂົາເຮັດຫັ້ນນະ ເຂົາເຮັດ ເຂົາເອົາເຊືອກກ່ຽວ ພັນ ແລ້ວກະດຶງແບບຈັກກະໂນຫັ້ນນະ ເຫັນຢູ່. ຄັນວ່າສາຍພານຍາວນີ້ຍັງໄດ້ ຈັກຕິດງ່າຍນີ້ ສ່ຳນີ້ກໍຍັງໄດ້. ເອີ ເວົ້າເລື່ອງຄົນແຮງໃດ ຄັນມາລອງກອງຈ່ອຍຄືຂ້ອຍ. ບໍ່ແມ່ນຄົນແຮງ ຄົນຮູ້ຈັກຈັງຫວະມັນເຮັດໄດ້. ອໍ ຄັນບໍ່ຈັກຈັງຫວະນີ້ເຮັດບໍ່ໄດ້. ເອົາ ເຮັດລູກພີ່ເຮັດ. ມື້ອື່ນພໍ່ໃຫຍ່ເພິ່ນຊິອອກໜ້າລົງໄຮ່ລົງນາແລ້ວ ມື້ອື່ນນີ້ ທີໜຶ່ງນະບ່າວໂປະ ທີສອງເພິ່ນແລ້ວຊິອອກນຳ. ໂປະນີ້ແຫຼະ. ຄັ້ງແລກເລີຍເດ້. ກ່ອນໝູ່ເລີຍເດ້. ເອົ້າ ຈັ່ງໃດບັດນີ້ ໂອເຄເລີຍບໍ່ບັດນີ້? ປະມານນີ້ແຫຼະ. ນັ້ນ ລໍ້ໝຸນແລ້ວບັດນີ້ພີ່ນ້ອງ ລໍ້ໝຸນແລ້ວ. ເອົາ ເອົາ ອຶບ ອຶບ ນັ້ນ ລໍ້ໝຸນໄປນຳນະ. ຄິດຢູ່ດອກ ແຕ່ວ່າສຸດທ້າຍມັນ ເອີ ຈະໂຕຕາມຄວາມໝາຍຄິດເດ້. ອັກລານາຄິດກະເຕີ ເຕບິດມານີ້ກະຢາກກະຢຳອີກ ງ່າຍກະຢາກກະຢຳກັບຍາເຈົ້າກອງ ເອີ ອາເຕ ພະອະດີເຕດິ ປັບແງ ປັບຕະມຶດແງກູເລີແປແຫຼະ. ແງຕໍ່ຕະແກງຕ້ອງພືດຂະໜາດກີດຽກ ໂອ້ຍ ໄອ້ລະ. ອໍ ແລ້ວປາກົດໄດ້ຕະແກງ ຕະແກງເກເລີອີໄປ. ຈັກໂມງແລ້ວ ເບິ່ງໂມງເຮົານີ້ ບໍ່ໄດ້ 7 ໂມງບໍ່? ໂອ້ 8 ໂມງ 8 ໂມງເຄິ່ງ ພໍດີນອນ. ເພື່ອຈຶ່ງອາບນ້ຳ 9 ໂມງ 10 ໂມງ. ບັນຫາດອກ ມື້ເຮືອນກິນກາເຟ. ເມຍຢູ່ເຮືອນ ເມຍຢູ່ເຮືອນນີ້ບໍ່ຈົ່ມບໍ່ຄອງທ່າດອກ ເພິ່ນນະຄິດວ່າຈັ່ງຊີ້ ຄິດວ່າເມົາແລ້ວ ເພິ່ນບໍ່ເມົາ ວ່າຊິສະຫຼຸບນີ້. ພໍ່ໃຫຍ່ໄປບອກເພິ່ນວ່າ ໂອ້ຍ ແປງລົດພໍ່ໃຫຍ່ອັນນັ້ນບໍ່ທັນແລ້ວເນາະ. ຂ້ອຍມາເຮືອນຂ້ອຍກໍເວົ້າແລ້ວ. ບໍ່ມີອາການໃກ້ຄຽງກັນເລີຍເນາະ. ໂອ້ ໃກ້ຄຽງໝົດເລີຍ ໃກ້ຄຽງບໍ່ໄດ້ເນາະ. ທີ່ຜ່ານມາບໍ່ມີໃຜຮັບຜິດຊອບ. ວ່າ ແມ່ນ. ໂອ້ ອາກາດມື້ນີ້ດີຂະໜາດເວີຍ. ເໝາະສຳລັບແປງລົດນີ້ ອາກາດມັນເຢັນນີ້. ມັນບໍ່ເຢັນນີ້ ຮ້ອນ ສົດຊື່ນນີ້ຈັກໜ່ອຍ. ບັດເຂົ້າໃນເຮືອນເຂົາ ໂອ້ ເຫື່ອອອກເລີຍ. ໂອ້ຍ ສະຕາດອີກບໍ່ນີ້? ເຮັດຈັ່ງໃດ? ເອີ ໂທ້ ລອງ ລອງໃໝ່. ລອງໃໝ່ອີກລູກ ລອງພາບລອງ ລອງເບິ່ງ. ພໍ່ໃຫຍ່ເອງໄປລອງພື້ນ ລອງພື້ນ ລອງເບິ່ງ. ພໍ່ໃຫຍ່ເອງເຮັດ. ອ້າວ ພໍ່ໃຫຍ່ເອົານຳຫຼັງ ພໍ່ໃຫຍ່ປະຢັດແຮງໄວ້ມື້ອື່ນເຊົ້າ ບໍ່ແຮງໄດ໋ ໃຫ້ຜູ້ບ່າວຜູ້ແພ້ເຮັດກ່ອນ. ພໍ່ໃຫຍ່ເອງແຫຼະ. ອ້າວ ບາດນີ້ເພິ່ນຊິສະຕາດເຄື່ອງແລ້ວ ນ້ອງຊາຍເພິ່ນຊິ ເອົາ ຄືມ່ວນຢູ່ບາດນີ້. ແຮງໂພດບໍ່ ກຳລັງຢູ່. ເອົາ ເອົາ. ໂອ້ ນັ້ນ ນັ້ນ ເດີນໜ້າລູກພີ່ ເດີນໜ້າ. ໂອ້ ເອົາ ທາງນີ້ສະບາຍ ທົດສອບ ກາງຄືນກໍທົດສອບ ເອົາ. ໂອ້ ນາ ໂທ້ ກາງຄືນກະເຮັດບາດນີ້. ໂອ້ ເກຍສອງອີກ ໂອ້ ເອົາເກຍສອງ. ຢ່າເດ້ ຊ່າງເມົາບໍ່ ໃສ່ເກຍສອງໄວ້ເດ້ ໂທ້. ເກຍສອງເລີຍເດ້ນີ້. ໃສ່ເກຍສອງ. ໂອ້ ມີການຖອຍອີກ. ໂອ້ ຂະໜາດເນາະ. ແນ່ນອນຢູ່ ຄັນມັນບໍ່ຫຼຸດ. ໂອ້ ລອຍ. ໂອ້ ຊ່າງຮັບປະກັນວ່າລອຍແຫຼະ ກະລອຍນຳຊ່າງແຫຼະ ສຸດຜູ້ແປງ. 100 ກະ 100 ນຳຊ່າງ 50 ກະ 50 ນຳຊ່າງແຫຼະ. ອໍ ໄປຕໍ່ອີກບໍ່? ລອງເບິ່ງເຈົ້າພາບ. ໂອ້ ໃຫ້ເຈົ້າພາບເພິ່ນລອງ. ໂອ້ ໂທ້ ກະວ່າລອຍແລ້ວບໍ່ບາດນີ້? ໂອເຄແລ້ວເນາະ. ໂອ້ຍ ກະແລ້ວ ກະແລ້ວ ມັນໄຫວເບິ່ງ. ຊ່າງມັນວ່າໂອເຄ. ເປັນຫຍັງ? ຈອກເລກສາມເຂົາເຈົ້າຂາຍທີ່ອາຍາວ. ໂອ້ຍ ຈັບຫຼຸດມືພໍແຮງເລກສາມ. ຈະແປ້ນແລ້ວ ມັນຈະແປ້ນ ຈະແປ້ນແລ້ວ ດູດອກພຽງແອນຈະແປ້ນ. ໂອ້ ໃຫ້ມັນຫຼຸດບໍ່? ຄັນຊ່າງກາຣັນຕີວ່າລອຍກະຊິລອຍເດີ. ງານນະ ງານເມົາ. ຮູ້ສຶກວ່າແຮງກວ່າເກົ່າ ໃດ໋. ຮູ້ສຶກວ່າແຮງກວ່າເກົ່າບໍ່? ແນ່ ເວົ້າວ່າແຮງປຸບມອດປັບບາດນີ້. ສາຍຈັບກະຜືດ ຜືດແລ້ວບາດນີ້ສະປຣິງຈັບອີກຫຼັງ ຈັບຍັກ ຈັບຕັດແນ່ນະ ຕັດຂາດຢູ່ ຈະຮັບອີກເຈັບ ເວີຍເດ້ ຈະຂາດເຮັດໄວ້. ໂອ້ ຫົວໂບເລນີ້ມັນມີຂາດບໍ່? ເອີ ມີແລ້ວ. ໂອ້ ມັນບໍ່ຄືລົດເຮົາເນາະ. ນີ້ແຫຼະ ໂອເຄ ຊ່າງວ່າໂອເຄກະໂອເຄ. ຕົວນີ້ໂອເຄແຫຼະ. ຄັນບໍ່ໂອເຄກະນຳຊ່າງຄືນໂອເຄໃໝ່. ເອີ ແນ່ ນັ້ນແນ່ ນັ້ນ ແນ່ ບໍ່ໃສ່ ໂອ້ຍ ແຈໝົດຊອງເລີຍ. ບາດນີ້ເພິ່ນຊິປະກອບແລ້ວບາດນີ້ ໂອເຄແລ້ວ. ເມືອແລ້ວບໍ່ເສຍ? ໄວ້ຖ້າກູແດ່. ເພິ່ນວ່າໂອເຄແລ້ວພີ່ນ້ອງເອີຍ.